ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍມາຫາສາວມີນາອີກ. ຈັ່ງໃດ ຢູ່ດີມີແຮງເນາະ? ໂດຍ. ມື້ນີ້ກໍໜາວ ໜາວ ລົມແຮງ ໂອເຄວ່າ. ມື້ນີ້ກໍມາຖ່າຍສາວມີນາອີກຄັ້ງ ທຸກຄົນເອີຍ. ເປັນຈັ່ງໃດຫຼັງຈາກເປີດໃຈໄປແລ້ວ? ກໍມີຫຼາຍຮູບແບບ ແບບຄືອັນນັ້ນ ເປີດປະສົບການໃໝ່ເລີຍນະ ເປີດໃຈນະ ມີແບບຫຼາຍຄົນທັກມາ ຫຼາຍຄົນກໍຫຼາຍເປັນ. ແຕ່ບັດແລ້ວບັດຍັງຄົບຢູ່ເດ ຫຼືວ່າງຽບໄປແລ້ວ? ບໍ່ໄດ້ຄົບໃຜແລ້ວຕອນນີ້. ອັນເຮົາກໍເລີຍເປີດໃຈໃໝ່. ຄືມື້ນີ້ນີ້ແມ່ນຊິມາເປີດໃຈໃໝ່ອີກຮອບສອງເນາະ. ທີ່ຜ່ານມານີ້ຮ້າຍເພິ່ນບໍ່ ຫຼືວ່າເພິ່ນຮ້າຍເຮົາຈັ່ງຢ່າກັນ ຈັ່ງຫາຍໄປເລີຍ? ບໍ່ແມ່ນວ່າຮ້າຍກັນແບບຫຍັງ ລາວກໍຄຽດຫັ້ນນະ ກໍເລີຍລົງ ແບບບໍ່ເຂົ້າໃຈກັນ ເຮົາກໍເລີຍບອກວ່າ ບອກລາວຕາມຕົງວ່າ ຄັນລາວເປັນແນວນີ້ຫັ້ນນະ ຊິເປີດໃຈໃໝ່ເດີ ເຮົາກໍບອກລາວຊີ້. ລາວກໍໂອເຄ ກໍເລີຍແບບມາເປີດໃຈໃໝ່. ໂດຍ. ຄືວ່າຕາລາວເອົາແຕ່ໃຈຕົວເອງບໍ ຫຼືວ່າເຮົາແບບບໍ່ດີສຳລັບລາວ ອີ່ຫຍັງປະມານນີ້ແຫຼະ ບໍ່ຢາກເວົ້າພາດພິງໃສ່ເຂົາຫຼາຍຫັ້ນນະ. ບອກໄດ້ຄຳດຽວ ແຕ່ວ່າເຂົ້າກັນບໍ່ໄດ້ປະມານນີ້ເນາະ. ໂດຍ. ອອກມາເປີດໃຈມື້ນີ້ນີ້ ມີສະເປັກແບບໃດບາດ? ກໍຄືເກົ່າຫັ້ນແຫຼະ ເຮົາຢາກໄດ້ຄົນທີ່ແບບອາຍຸຫຼາຍ ແລ້ວກໍແບບນິໄສກໍເປັນຜູ້ໃຫຍ່ອີ່ຫຼີຫັ້ນນະ ບໍ່ແມ່ນໃຫຍ່ແຕ່ອາຍຸ ອີ່ຫຍັງປະມານນີ້ຫັ້ນນະ. ເຮົາເວົ້າຕົງເກີນໄປບໍ? ບໍ່ ແບບຢາກໄດ້ອາຍຸຫຼາຍເນາະ. ໂດຍ. ແລ້ວກໍຢາກໃຫ້ນິໄສກໍເປັນຜູ້ໃຫຍ່. ໂດຍ. ບໍ່ຢາກໄດ້ແບບຈູ້ຈີ້ຈຸກຈິກເກີນໄປ. ແມ່ນ ເພາະວ່າໄປໃສເຮົາກໍບອກເດ້ ຄັນວ່າເຮົາລົມກັບເຂົາຫັ້ນນະ ຄັນວ່າຊິໄປຫັ້ນໄປນີ້ ເຮົາກໍບອກເຂົາຕາມຕົງ. ອັນນັ້ນລະເຮົາກໍບອກລາວຄືກັນ ແຕ່ວ່າກັບມາຜິດກັນຄືເກົ່າ ເຮົາກໍບໍ່ຮູ້ວ່າເປັນອີ່ຫຍັງ. ຫຼືວ່າເພິ່ນຫວງເຮົາບໍ່ເນາະ? ໜ້າຈະແມ່ນຕິບໍ? ເຈົ້າງາມຫຼາຍ ແລ້ວເພິ່ນບໍ່ຢາກໃຫ້ເຈົ້າໄປຫັ້ນໄປນີ້ ຢ້ານຄົນອື່ນເຫັນນຳ. ບໍ່ແມ່ນ ປະມານນີ້ບໍ? ເຮົາກໍບໍ່ໄດ້ງາມຂະໜາດນັ້ນ ຄືວ່າລາວຕ້ອງເປັນຄົນນິໄສແນວນັ້ນບໍ? ກໍເລີຍບໍ່ເຂົ້າໃຈກັນເນາະ. ໂດຍ. ອອກມາເປີດໃຈມື້ນີ້ກະມີສະເປັກອາຍຸຫຼາຍກວ່າເກົ່າອີກ. ອາຍຸຫັ້ນນະສ່ຳເກົ່າ ແຕ່ວ່າຢາກໄດ້ຄົນທີ່ແບບວ່ານິໄສຜູ້ໃຫຍ່ອີ່ຫຼີຫັ້ນນະ 50-60 ລົງມາປະມານນີ້. ລາວໄທ ຫຼືວ່າຕ່າງປະເທດ? ລາວໄທກໍໄດ້ ຕ່າງປະເທດ ແບບຄົນແບບວ່າຢູ່ ຄົນນັ້ນຢູ່ໄທ ໄປເຮັດວຽກຢູ່ຕ່າງປະເທດກໍໄດ້. ພ້ອມໄປຢູ່ບ້ານເພິ່ນຄືເກົ່າ? ໂດຍ. ຄັນລົມກັນແລ້ວແບບວ່ານິໄສເຂົ້າກັນເດ້. ຄ່າເຈົ້າເປີດໃຈມານີ້ຮອດແລ້ວບໍ່ເດືອນ? ຮອດແລ້ວ ເດືອນກວ່າເນາະ. ໂດຍ. ເກືອບຊິເຂົ້າ 2 ເດືອນແລ້ວຕິບໍ? ຍັງບໍ່ໄດ້ເນາະ ກໍເລີຍມາເປີດໃໝ່ອີກຮອບສອງ. ໂດຍ. ສ່ວນຊ່ອງທາງຕິດຕໍ່ນີ້ອັນເກົ່າເນາະ? ໂດຍ. ເພິ່ນມີທັງລາຍ ແລ້ວກໍເບີວັອດແອັບເນາະ. ໂດຍ. ຫາກບໍ່ມີໜຸ່ມໄທມາຫາເນາະ? ຍັງບໍ່ມີ. ບໍ່ມີໜຸ່ມໄທມາຫາ. ໜຸ່ມໄທ ຫຼືວ່າຕ່າງປະເທດຍັງບໍ່ມີມາຫາເນາະ? ຍັງ ມາຫາ ໝາຍເຖິງມາຫາຮອດເຮືອນຫັ້ນ. ຍັງບໍ່ມີ. ວ່າສະເໜ່ແຮງຢູ່ ຍັງບໍ່ມີມາເນາະ. ໄດ້ຍິນແຕ່ເຂົາເວົ້າວ່າ ອັນຊິມາ ແຕ່ວ່າບໍ່ຮູ້ວ່າຊິມາແທ້ບໍ່. ລົມກັນແບບບໍ່ໄດ້ລົມຈິງຈັງ. ເລີຍບໍ່ຮູ້ວ່າມື້ເຂົາຊິມາແທ້ເລີຍອັນນັ້ນ. ລົມໄປ ລົມໄປນະເນາະ ແບບບໍ່ໄດ້ຈ້ຳຈໍ້ເນາະ. ໂດຍ. ເຮົາກໍບອກເຂົາວ່າຄັນມາໄດ້ແລ້ວກໍມາ. ຄັນວ່າຢາກໃຫ້ພາໄປຫຼິ້ນໄປຫຍັງຫັ້ນນະ ເຮົາກໍພາໄປ. ພາໄປໄດ້ເນາະ. ໂດຍ. ຖ້າວ່າ FC ທ່ານໃດຢາກມາຫຼິ້ນກໍມາໄດ້ເດີທຸກຄົນເດີ. ທາງສາວມີນາເພິ່ນກໍພາໄປທ່ຽວໄດ້ເນາະ. ຈັກປີແລ້ວກໍອາຍຸເຈົ້າ? 21 ປີ. 21 ປີເນາະ. ເພິ່ນກໍເຄີຍເຂົ້າໂຮງຮຽນພາສາໄທ ພາສາລາວ ແຊັດມາເພິ່ນກໍອ່ານໄດ້ທຸກຄົນເອີຍ. ອັງກິດກໍໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ເນາະ. ອ່ານໄດ້ແຕ່ໄທ ລາວ. ຂຽນມາກໍເພິ່ນກໍອ່ານໄດ້ທຸກຄົນເອີຍ. ແຕ່ທຸກມື້ນີ້ມັນງ່າຍແລ້ວ ຄັນວ່າພາສາອັງກິດອ່ານບໍ່ໄດ້ກໍແປເອົາ. ໃຊ້ອັນເຄື່ອງແປເອົາເນາະ. ໂດຍ. ພໍ່ແມ່ເຮົາເພິ່ນກໍບໍ່ໄດ້ວ່າໃດເນາະ ເຮົາອອກມາເປີດໃຈເນາະ. ບໍ່ ເພິ່ນບໍ່ໄດ້ເວົ້າຫຍັງ. ເຮົາກໍບອກໃຫ້ເພິ່ນຮູ້ວ່າ ເປີດໃຈຫຍັງຊັ້ນຊີ້ ພໍ່ແມ່ເພິ່ນກໍຮູ້ເບິດ. ເຂົ້າມາຢູ່ບ້ານດົນເຕີບນີ້ກໍມີສີມີສັນຂຶ້ນເດ້ເຈົ້າ. ຕຸ້ຍຂຶ້ນບໍ່? ກໍພໍດີ ກໍບໍ່ໄດ້ເຖິງຂັ້ນວ່າຕຸ້ຍ. ໂດຍ ຕອນນັ້ນຢາກສີໂຮບໆເລີຍຕອນນັ້ນ. ໃຜກໍເວົ້າຢູ່ ກັບມາຢູ່ບ້ານແລ້ວຄືວ່າອັນ ແບບມີນ້ຳມີນວນ. ແມ່ນ. ໄດ້ພັກຜ່ອນປົກກະຕິເນາະ. ແມ່ນ ແຕ່ກໍບໍ່ຄ່ອຍອັນນັ້ນດອກ ມາກໍຈົນວ່າຜູ້ໜຶ່ງເປັນ ຈົນວ່າຜູ້ໜຶ່ງເປັນ ແມ່ເຮົາກໍບໍ່ສະບາຍ. ມາໄດ້ອັນບໍ່ທັນຮອດເດືອນຊ້ຳ ພໍ່ເຮົາກໍລົ້ມ ຈົນວ່າປາດໄປເລີຍແຖວນີ້ນະ. ຄືວ່າຫຍິບຫຼາຍເຂັມເຕີບບໍ່? ແມ່ນ ແລ້ວເຂົ້າໂຮງໝໍອີກຕັ້ງເທົ່າໃດມື້. ຢູ່ຕົວ ແມ່ເຮົາກໍມາເປັນຕໍ່ອີກບັດນີ້ນະ. ເຊົາ ມີແຕ່ຄົນເປັນ. ກໍຕ່າງມາພັກໃຈບັດ ຕ່າງມາພັກກາຍບັດ ມີແຕ່ຄົນເຈັບເປັນເນາະ. ແມ່ນ ແລ້ວເພິ່ນເຖົ້າແລ້ວ. ເປັນອີ່ຫຍັງໜ້ອຍໜຶ່ງກໍເຈັບແຮງ ລົ້ມໜ້ອຍໜຶ່ງກໍເຈັບແຮງ. ຄືບໍ່ຢາກແພ້ປານໃດເດ້ ສ່ວນຫຼາຍຄົນເຖົ້າມີແຕ່ຢາກລົ້ມ. ແມ່ນ ໂດຍສະເພາະພໍ່ເຮົາ ລາວຍ່າງຊື່ໆ ລາວກໍລົ້ມ. ມັນລົ້ມແລ້ວ ລົ້ມຕະຫຼອດ ລາວມີແຕ່ເທື່ອນັ້ນແຫຼະເຈັບແຮງນະ. ແຕ່ເພິ່ນໄປລົ້ມຢູ່ຊິໄດ້ດອກ ມາເລືອດເຕັມຢູ່. ເຮົາກໍຈົນພາກັນ ຄົນເຖົ້າລົ້ມເນາະ. ໄປໂຮງໝໍຫຍິບບັດແຫຼະ. ແມ່ນ ຫຍິບຕັ້ງເທົ່າໃດເຂັມ ເຮົາກໍຈື່ບໍ່ໄດ້. ແຖວນີ້ເພິ່ນຫັ້ນນະເຈັບເບິດ. ຈັກຖືກຫຍັງເນາະ. ເຮົາເບິ່ງນີ້ເນາະ ໄປລົ້ມທ່າໄດ້ຂວດເຈັບເບິດ ອັນນີ້ພັດບາດ ທາງໜ້າພັດບາດ. ໂຍ ລົ້ມມາລີນະ ຄຶງບໍ່ໄດ້ ປວດໄປທົ່ວທີບແລ້ວ. ເມົາບໍ່ຈັກຖາມມື້ນະຫັ້ນ ເບິ່ງຊົງຄືບໍ່ໄດ້ເມົາໃດ. ຖາມວ່າເມົາບໍ່ຈັ່ງລົ້ມ ບໍ່. ກາງເວັນບໍ່ ຫຼືກາງຄືນ? ກາງຄືນ. ໂອ້ ຈັກຍ່າງອອກໄປຊິໄດ້. ເຮົາເພິ່ນນອນຢູ່ເຮືອນເອື້ອຍເຮົາເດ້ ເຮົາບໍ່ໄດ້ຢູ່ເຮືອນຫຼັງ. ຕື່ນເຊົ້າມາຈົນຫົວເພິ່ນລົ້ມ. ເອີຍ ເຈັບຫົວ. ບ່ອນໄປເຮັດງານບັດກາງຄືນນັ້ນ ກາງຄືນບໍ່ໄດ້ນອນ ກາງເວັນນອນເນາະ. ແມ່ນ ກໍເຈົ້າຊິໂວບເນາະ. ແມ່ນ ມັນນອນກາງເວັນ ເຮົານອນບໍ່ເຕັມອີ່ມຢູ່ແລ້ວເດ້. ມາບ້ານ ບາດໄດ້ພັກຜ່ອນ. ປີໃໝ່ກີ້ນີ້ໄປເຂົ້າດາວຢູ່ໃສ? ຢູ່ເຮືອນນີ້ແຫຼະ. ຢູ່ເຮືອນ ກິນນຳກັນສາມສີ່ເອື້ອຍນ້ອງ. ບໍ່ໄດ້ໄປທາງໃດແຫຼະ. ບໍ່ໄດ້ໄປທ່ຽວແບບເຂົ້າດາວຂ້າງນອກຂ້າງແນກເນາະ. ບໍ່ໄດ້ໄປ. ໄປອັນ ຄັນຢາກໄປ ຢາກໄປເບິດທຸກຄົນ ເອື້ອຍພາລູກນ້ອຍນີ້. ໄປນອກກໍມັນເບິດເງິນຫຼາຍ. ແມ່ນແຫຼະ ເຮືອນເຮົານີ້ແຫຼະສະບາຍ ມັນຈັ່ງມ່ວນ. ເມື່ອຍແລ້ວກໍນອນເນາະ. ແມ່ນ. ບ່ອນທ່ຽວກໍຫຼາຍຢູ່ເນາະ ມັນກໍລົມແຮງ ໜາວແຮງ. ແມ່ນ ໄປກໍຢາກໄປ ມັນອັນນັ້ນ. ອີກຢ່າງກໍຍັງບໍ່ມີຄົນຂອງໃຈເນາະ ໄປໃສກໍບໍ່ມ່ວນ. ແມ່ນ ເຂົ້ານຳເອື້ອຍນຳນ້ອງນີ້ແຫຼະ ມັນຍັງບໍ່ມີຜູ້ບ່າວໄປເຂົ້ານຳເດ້. FC ກໍຂາດຊ່ວງເຂົ້າດາວເນາະ ໜ້າຊິມາທ່ຽວແລ້ວກໍເຂົ້າດາວນຳກັນ. ບາງຄົນກໍອັນ ເຂົ້າດາວແລ້ວຊິມາຫຍັງຊັ້ນຊີ້ນະ. ເຮົາຍັງບໍ່ເຫັນຜູ້ໃດມາຈັກຄົນນະ. ເຮົາກໍເລີຍ ບໍ່ຢາກຄາດຫວັງຜູ້ໃດມາແລ້ວກໍມາ. ມາກໍມາ ບໍ່ມາແລ້ວກໍແລ້ວນະເນາະ. ແມ່ນ. ແບບຄາດຫວັງໄປ ບັດຮອດມື້ໝູ່ບໍ່ມາ ບັດຄຶດອີກເນາະ. ແມ່ນ. ແບບຈັກເທື່ອເທົ່າໃດ ຈັກເຂົາຊິມາແທ້ຫຼືບໍ່ຫັ້ນນະ. ເຮົາກໍບໍ່ຢາກອັນຈິງຈັງຫຍັງຫຼາຍ. ເພິ່ນບໍ່ມາຈັກໜ່ອຍຊິເສຍໃຈອີກ. ເປັນແນວໃດ ແບບຄືເຮົາຄືມັກຄົນອາຍຸລຸ້ນໃຫຍ່ ເພິ່ນມີນິໄສແບບໃດເຮົາຈັ່ງມັກຄົນລຸ້ນໃຫຍ່? ເຮົາຄິດວ່າຄົນອັນອາຍຸຫຼາຍຫັ້ນນະ ນິໄສເຂົາຊິແບບຜູ້ໃຫຍ່ນຳນະ. ຕັ້ງແຕ່ເຮົາເປີດໃຈມາບໍ່ນັ້ນນະ ບໍ່ເຈີ ໄດ້ເຈີຜູ້ໜຶ່ງ. ວ່າທາງເຈົ້ານີ້ແຫຼະ. ອັນນິໄສຜູ້ໃຫຍ່. ໂອ້ ນິໄສຜູ້ໃຫຍ່ທຸກຢ່າງ ແຕ່ເຮົາບໍ່ຮູ້ວ່າເປັນຫຍັງຢູ່ດີໆລາວຫາຍໄປ ແຕ່ວ່າຍັງບໍ່ໄດ້ບລັອກຫຼືຫຍັງກັນດອກ. ແຕ່ຢ່າ ເຮົາບໍ່ຢາກເວົ້າເລື່ອງລາວ ລາວຄືຊິບໍ່ຢາກລົມເຮົາຕໍ່ຫຍັງ. ປະມານນີ້ແຫຼະ. ມີຄົນແບບອາຍຸໃຫຍ່ ແລ້ວກໍນິໄສຜູ້ໃຫຍ່ທັກມາ ແຕ່ວ່າວາສະໜາເຮົາບໍ່ສົມ ເຂົາບໍ່ຈັກ ເຂົາກໍຫາຍໄປ. ແບບເພິ່ນກໍບໍ່ໄດ້ບອກໄດ້ລາເລີຍເນາະ. ແບບເພິ່ນບໍ່ໄດ້ເວົ້າອີ່ຫຍັງ ຢູ່ດີໆເພິ່ນກໍຫາຍໄປຫັ້ນນະ. ກໍຢ່າແລ້ວເຮົາ ເພິ່ນຄືຊິບໍ່ຢາກລົມເຮົາຕໍ່. ຈັ່ງວ່າ ຈັກ ບາງທີກໍໂທລະສັບເພິ່ນຕາຍເພິ່ນຫຍັງບໍ່ເນາະ ຫຼືວ່າແນວໃດ? ຈັກເດ້ ເຮົາກໍບໍ່ຮູ້. ຫຼືວ່າລອຍເມຍມາຄຸຍແລ້ວເມຍພໍ້ບໍ່? ໜ້າຈະບໍ່ແມ່ນດອກ ເພາະວ່າເຮົາເບິ່ງລາວເວົ້າຫັ້ນນະ. ລາວກໍບອກເຮົາເບິດທຸກສິ່ງທຸກຢ່າງ ເປີດເຜີຍເບິດເນາະ. ເຮົາຄິດວ່າລາວໜ້າຊິບໍ່ຢາກລົມເຮົາຕໍ່ ແຕ່ບັດຫາຍໄປ ບັດຫາຍໄປຈຸດປຸດເລີຍ. ແມ່ນ. ເພິ່ນກໍໜ້າຊິມີເຫດຜົນຂອງເພິ່ນແຫຼະເນາະ. ແມ່ນ ແຕ່ກໍຢ່າແຫຼະ ເພິ່ນຫາຍໄປແລ້ວກໍບໍ່ເປັນອີ່ຫຍັງ ແຕ່ວ່າເຮົາມັກນິໄສລາວແຫຼະ ນິໄສລາວຜູ້ໃຫຍ່. ຄຸຍກັນແຫຼະ ລາວບໍ່ຈຸກຈິກຈຸກຈິກຫັ້ນນະ. ລາວໄປເວົ້າອີ່ຫຍັງຫຼາຍ ລາວໂທມາ ລາວແຊັດມາ ລາວກໍມີຫຍັງຊິບອກ ລາວກໍບອກເຮົາເປັນເບິດ. ເຮົາກໍບໍ່ຮູ້ດອກວ່າລາວເວົ້າຕົວະຫຼືເວົ້າແທ້ ແຕ່ເບິ່ງລາວເວົ້າຫັ້ນນະ ຄືແບບຄືຄວາມຈິງນີ້ແຫຼະ ເຮົາກໍຄິດວ່າລາວຄືຊິບໍ່ເວົ້າອັນນັ້ນດອກ ຄືຊິບໍ່ແມ່ນຄົນຂີ້ຕົວະດອກ. ແບບລາວເວົ້າອອກມາແລ້ວແມ່ນເຈົ້າເຊື່ອນະເນາະ. ແມ່ນ ເພາະວ່າລາວແບບ ມາດລາວຄືຜູ້ໃຫຍ່ຫັ້ນນະ. ແບບວ່າຄຳເວົ້າຄຳຈາເພິ່ນແບບໜ້າເຊື່ອຖືປະມານນີ້. ແມ່ນ. ເຈົ້າກໍມັກເພິ່ນຢູ່ບໍ່ລະ? ເຮົາກໍຍອມຮັບວ່າຕອນລົມຕອນໃໝ່ໆ ເຮົາແບບ ກໍເລີ່ມຮູ້ສຶກ ຮູ້ສຶກດີຢູ່. ແຕ່ບໍ່ເຖິງຂັ້ນວ່າມັກແຮງຫັ້ນນະ ເພາະວ່າເຮົາກໍລົມກັນ. ເລີ່ມຮູ້ສຶກດີນະເນາະ. ແມ່ນ. ເພາະວ່ານິໄສລາວຫັ້ນນະ ຕົງກັບແບບເຮົາມັກທຸກຢ່າງເລີຍ. ເຮົາກໍເລີຍລົມກັບລາວຮູ້ສຶກແບບ ໂອ້ ໂອເຄກວ່າຄົນອື່ນຫັ້ນນະ. ແຕ່ຢູ່ດີໆລາວກໍຫາຍ ຫາຍໄປແບບບໍ່ມີເຫດຜົນເລີຍເນາະ ບໍ່ໄດ້ບອກຈັກຄຳເລີຍ. ໂດຍ ບໍ່ໄດ້ບອກ ບໍ່ໄດ້ຫຍັງ ມັນກໍຫາຍໄປ. ຢ່າງໜ້ອຍໆໃຫ້ລາວແຊັດມາເວົ້າກັບເຮົາວ່າ ເປັນຫຍັງລາວຄືຫາຍໄປ ເຮົາເຮັດອີ່ຫຍັງຜິດບໍ່ ເຮົາຢາກຮູ້ຫັ້ນນະ. ເພາະວ່າບໍ່ໄດ້ຜິດບໍ່ໄດ້ຖຽງຫຍັງກັນໃດ. ຢາກຮູ້ເຫດຜົນປະມານນີ້ເຈົ້າ. ແມ່ນ ທາງເຈົ້ານະ ເຮົາຢາກຮູ້ວ່າ ຈົນຄູ່ມື້ນີ້ເຮົາຍັງຄິດຢູ່ວ່າ ເຮົາເຮັດອີ່ຫຍັງຜິດເນາະ ເປັນຫຍັງລາວຄືຫາຍໄປ. ງົງກັບຕົວເອງຢູ່ຫວາ? ແມ່ນ. ຢ່າງໜ້ອຍໆໃຫ້ລາວແຊັດມາເວົ້າກ່ອນວ່າ ຂ້ອຍບໍ່ຖືກໃຈອີ່ຫຍັງເຈົ້າ ອັນນັ້ນອັນນີ້ຫັ້ນນະ ເຮົາຊິໄດ້ຮູ້ຫັ້ນນະ. ແຕ່ກໍຢ່າແຫຼະ. ຖ້າວ່າລາວນັ່ງເບິ່ງຄລິບຢູ່ຕອນນີ້ ເຈົ້າຢາກຖາມຫຍັງ ຢາກບອກຫຍັງກັບລາວ? ເຮົາຢາກຮູ້ວ່າເຮົາເຮັດອີ່ຫຍັງຜິດ ລາວຄືຫາຍໄປ. ເຮົາຢາກຮູ້ອັນນີ້ແຫຼະ ແບບຄາໃຈແຮງອີ່ຫຼີໃດ. ຟັງໄວ້ເດີ ອ້າຍເພິ່ນເດີ. ຕັ້ງແຕ່ດົນໆແລ້ວ ເຮົາຍັງຄິດຢູ່ວ່າ ໂອ້ ເຮັດອີ່ຫຍັງຜິດເນາະ ລາວຄືຫາຍໄປ. ເຮົາແຄ່ຢາກຮູ້ຫັ້ນນະ. ຖ້າວ່າເຫັນຄລິບນີ້ແລ້ວກໍແຊັດມາບອກແດ່ເນາະ. ແມ່ນ. ແຊັດມາບອກ ບໍ່ກັບມາລົມກັນຕໍ່ກໍໄດ້ ແຕ່ຢາກຮູ້ວ່າອັນ ຢາກຮູ້ເຫດຜົນເນາະ. ແມ່ນ ຢາກຮູ້ວ່າເຮັດອີ່ຫຍັງຜິດຄືຫາຍໄປ. ຂ້ອຍຄຽດເຈົ້າ ເຈົ້າໄປຫັ້ນ ຂ້ອຍຄຽດເຈົ້າ ເຈົ້າໄປນີ້ ຊິກໍບອກເນາະ. ແມ່ນ. ເຮົາ ເຈົ້າຈັ່ງຈະໄດ້ຮູ້ເນາະ. ແມ່ນ ອັນນີ້ບໍ່ໄດ້ຜິດບໍ່ໄດ້ຫຍັງກັນໃດ. ແຕ່ຢູ່ດີລາວກໍງຽບໄປເລີຍ ເຮົາແຊັດຫາລາວກໍບໍ່ຕອບ ເຮົາພັດວ່າເປັນຄົນແບບບໍ່ຈຸກຈິກຈູ້ຈີ້ ຄັນເຂົາບໍ່ຕອບແລ້ວເຮົາກໍບໍ່ແຊັດໄປອີກໃດ. ເຮົາເປັນຄົນແນວນີ້ ເຮົາອາຍຕົວເອງ ແບບແຊັດໄປທຳອິດແລ້ວເຂົາບໍ່ຕອບເນາະ ສະແດງວ່າເຂົາບໍ່ຢາກເວົ້ານຳແລ້ວ. ກໍເລີຍຢ່າງຽບເລີຍ. ສົມມຸດຄັນມີຜົວນີ້ກໍຢ້ານຊິບໍ່ມັກໂທນຳປານໃດດອກເນາະ. ຍັງບໍ່ຮູ້ເດີຟີລຜົວນີ້ ແຕ່ວ່າຟີລຜູ້ບ່າວຜູ້ສາວນີ້ ຄັນວ່າເຂົາບໍ່ອັນນັ້ນ ຄັນເຂົາບໍ່ຕອບກັບແລ້ວແມ່ນ ແມ່ນ ຢ່າຕິ ແຊັດເທື່ອດຽວເທົ່ານັ້ນ ເຂົາບໍ່ຕອບກັບແລ້ວເຮົາກໍຢ່າເລີຍ. ສາວມີນາເພິ່ນຈະປະມານນີ້ທຸກຄົນ. ເຂົາກໍໜ້າຊິຄິດວ່າ ອັນ ບໍ່ແມ່ນເຮົາຄິດວ່າລາວໜ້າຊິມີຜູ້ສາວໃໝ່ບໍ່ ລາວໄປເຫັນຄລິບຄົນອື່ນແລ້ວລາວລົມຄົນອື່ນບໍ່ ອີ່ຫຍັງປະມານນີ້. ແນວນີ້ກໍ ປ່ອຍໃຫ້ສາວມີນາງົງໆຢູ່ ເປັນໄກ່ຕາແຕກຢູ່ເນາະ. ເຮົາລະຄິດຢູ່ຕັ້ງແຕ່ດົນໆແລ້ວໃດ ເລີ່ມລົມກັນໄດ້ປະມານເຂົ້າບໍ່ຮອດບໍ່ 2 ທິດນີ້ແຫຼະ. ລົມກັນແລ້ວຢູ່ດີໆລາວຫາຍໄປເລີຍ. ແຕ່ ຄັນລົມກັນ 2 ທິດກໍຍັງຮູ້ສຶກດີຫຼາຍເຕີບເນາະ. ແມ່ນ ທີ່ເຮົາອັນເຄີຍເວົ້າໃນຄລິບເຈົ້າແຫຼະ ຜູ້ນັ້ນແຫຼະ. ອັນນັ້ນ ລາວແຊັດມາເທື່ອສຸດທ້າຍແລ້ວວ່າຍັງບໍ່ໄດ້ປິດໃຈບໍ່ ລາວຖາມເຮົາຊີ້ແຫຼະ ເຮົາວ່າຖ້າເຈົ້າໃຫ້ເຮົາປິດໃຈ ເຮົາກໍຊິປິດ ເຮົາຖາມບອກລາວຊີ້. ເຮົາບໍ່ຢາກເວົ້າລາຍລະອຽດໄປຫຼາຍກວ່ານີ້ ແຕ່ຢູ່ດີລາວກໍງຽບໄປເລີຍ ເຮົາຍັງງົງ. ຖ້າລາວໄດ້ຍິນຄລິບນີ້ ລາວໜ້າຊິຮູ້ວ່າແມ່ນລາວ. ລາວກໍຍັງບໍ່ໄດ້ບລັອກຂ້ອຍດອກ ລາວກໍໂຊອັນນັ້ນຫຼິ້ນຢູ່. ເຮົາກໍເຫັນອັນນັ້ນ ຄັນບລັອກຢູ່ໃນລາຍນະ ມັນຊິບໍ່ເຫັນອີ່ຫຍັງເລີຍ ມັນຊິໂທບໍ່ໄດ້ ແຊັດບໍ່ໄດ້. ອັນນີ້ມັນຍັງເຫັນການໂທກັນຫຍັງໄດ້ຢູ່ ລາວຍັງບໍ່ໄດ້ບລັອກເຮົາ. ລາວຍັງຢູ່ນະເນາະ ຢູ່ແບບຈອບໆເຈົ້າເນາະ. ເຮົາກໍບໍ່ຮູ້ ເຮົາກໍບໍ່ຮູ້ວ່າລາວເປັນອີ່ຫຍັງ ມີຫຍັງບໍ່ຖືກໃຈບໍ່ເນາະ. ນັ້ນແຫຼະ ອັນ ຄັນວ່າເຫັນຄລິບນີ້ນະ ແຊັດມາບອກເຮົາແດ່ວ່າເຮົາເຮັດອີ່ຫຍັງຜິດ ຈະໄດ້ປັບປຸງຕົວເອງເນາະ. ແມ່ນ ເພາະວ່າເຮົາກໍເລີ່ມແບບເຮົາຮູ້ສຶກດີກັບລາວແທ້ ແຕ່ກໍຊ່າງແຫຼະ ຄັນວ່າ ຄັນລົມໄປດົນໆ ສົມມຸດວ່າລາວມາຂໍມາແຕ່ງ ກ້າເອົາໄດ້ບໍ່? ກໍເອົາໄດ້ ເພາະວ່າເຮົາບໍ່ໄດ້ວ່າແນມຄົນທີ່ໜ້າຕາໄດ້ ລາວເບິ່ງໂອເຄເບິດທຸກສິ່ງທຸກຢ່າງຫັ້ນນະ ນິໄສ ໜ້າຕາ ແບບຜູ້ໃຫຍ່ ເວົ້າແບບຄືຜູ້ໃຫຍ່ເບິດທຸກສິ່ງທຸກຢ່າງ. ວ່າຂໍອະນຸຍາດເພິ່ນຫົວລ້ານຫົວຫຍັງກໍບໍ່ໄດ້ຕິເນາະ. ບໍ່. ໂອ້ ລາວໄປຫັ້ນ ລົມກັນທຳອິດນະ ລາວໄປໃສລາວໂທຫາເຮົາໄດ໋ ລາວບອກວ່າ ຂ້ອຍຢູ່ຫັ້ນຢູ່ນີ້ເດີ ແບບເຮົາມັກນິໄສລາວແຮງ ຄັກເນາະ. ແມ່ນ ເພາະວ່າລາວນິໄສຄືເຮົາ ໄປຫັ້ນໄປນີ້ເຮົາກໍບອກຫັ້ນ ກໍເປັນແບບລາວຫັ້ນແຫຼະ ຂະໜາດລາວອອກໄປນອກລາວຍັງໂທຫາເຮົາ. ລາວກໍບອກວ່າ ອ້າຍຢູ່ຫັ້ນຢູ່ນີ້ເດີ ເຮົາມັກນິໄສລາວຕົວນີ້ແຫຼະ ແຕ່ກໍຢ້ານແລ້ວ ລາວໜ້າຊິມີຜູ້ສາວໃໝ່ແລ້ວຕິບໍ ແຄ່ຢາກຮູ້ຊື່ໆວ່າເປັນອີ່ຫຍັງ ຄືວ່າ ຄືວ່າອັນງຽບໃສ່ເຮົາຫັ້ນ ພໍຈະໄດ້ຫາຍງົງນະເນາະ. ແມ່ນ ຄູ່ມື້ນີ້ເຮົາຍັງຄິດຢູ່ ຄິດລຳໄປລຳມາຢູ່ ຖາມຕົວເອງນະເນາະ ຕັ້ງຄຳຖາມຖາມຕົວເອງ. ແມ່ນ. ບັດນີ້ເປີດໃຈຮອບນີ້ກໍຖ້າວ່າເພິ່ນກັບມາຄຸຍກໍຄຸຍຢູ່ເນາະ. ຄຸຍ. ຖ້າວ່າຜູ້ໃໝ່ເຂົ້າມາກໍຄຸຍ. ແມ່ນ. ຄຸຍເບິ່ງຊະກ່ອນ. ຄືເຈົ້າຕອນນີ້ນີ້ພ້ອມຊິສ້າງຄອບຄົວຈິງແທ້ບໍ່? ພ້ອມ. ເພາະວ່ານັ້ນ ເຮົາກໍລົມກັບໃຜເຮົາກໍລົມຈິງຈັງ ເຮົາຮູ້ໂຕເຮົາລົມໃຜເຮົາກໍລົມຈິງຈັງ ເປັນຫຍັງຄືແບບ ບໍ່ເລີຍບໍ່ເລວແບບບໍ່? ແມ່ນ. ເປັນຫຍັງຄືແບບຢູ່ດີໆ ແບບບາງຄົນກໍຫາຍໄປ ແບບລາວເຮົາມີຫຼາຍອີ່ຫຼີໃດ໋. ບໍ່ແມ່ນມີແຕ່ລາວຜູ້ດຽວໃດ໋ ຄືແບບອັນຊ່ອງນາງເອື້ອຍບຸນປ່ຽງກໍມີຜູ້ໜຶ່ງ ແລ້ວກໍລົມກັນວ່າຫຍັງວະ ຫວ່າງຊິເຂົ້າດາວນີ້ນະ ແລ້ວກໍຫາຍໄປອີກ ອັນນັ້ນກໍໄດ້ ໂອ້ ອີ່ຫຍັງເຮົາກໍງົງຢູ່ຄືມື້ນີ້ນະ. ຊ່າງເປັນເນາະ ຄືວ່າ ເຮົາກໍຕັ້ງໃຈລົມເຂົາຢູ່ນະ ມັນແນວ ມີແນວໃຫ້ຫຼີກບໍ່ເນາະ. ຈັກ ຫຼືວ່າຊິແມ່ນຄູ່ເຮົາບໍ່ ກໍເລີຍຫາຍໄປ. ໃຜກໍໄດ້ເນາະ ມາຊ່ວຍນ້ອງມີນາເພິ່ນລົງແຕ່ຄານທອງສັກທີເຖີດ. ຢູ່ໄປດົນເຮົາກໍອາຍຸຫຼາຍຂຶ້ນ ແລ້ວກໍເຖົ້າໄປນຳເນາະ. ແມ່ນ. ເຮົາສ້າງຄອບຄົວໄປແຕ່ຕອນນີ້ກໍພໍດີພໍງາມ. ແມ່ນ. ໝູ່ລຸ້ນດຽວກັນ ແລ້ວກໍຈົນໄດ້ລູກໄດ້ຜົວ ຍັງແຕ່ເຮົານີ້ແຫຼະທີ່ບໍ່ ແບບໃນກາງບ້ານນີ້ເຮົາຊິໄປຫຼິ້ນກໍມີແຕ່ໝູ່ສ້າງຄອບຄົວເບິດແຫຼະເນາະ. ແມ່ນ. ກໍເລີຍຢູ່ແຕ່ເຮືອນ ຈົນອຸ້ມລູກອຸ້ມເຕົ້າເລີຍ ກໍບໍ່ກ້າໄປຫຼິ້ນນຳເຂົາເລີຍເນາະ ເຮົາ ອາຍແລ້ວເນາະ. ເຮົາຍັງເປັນສາວເປັນອີ່ຫຍັງຢູ່. ໄປເລື້ອຍ ບັດຄັນຊິວ່າມັກຜົວມັກເມຍເຂົາອີກເດ້. ແມ່ນ. ເນາະ ມັນບໍ່ ເຄີຍ ເຈີແລ້ວເທື່ອໜຶ່ງ ແບບໝູ່ເຮົາຫັ້ນມີຜົວແລ້ວໄປຫຼິ້ນນຳກັນ ຫຼິ້ນນຳກັນດຸໆ ແລ້ວເຂົາວ່າຜົວເຂົາມັກເຮົາ ບັດນີ້ນະ ຈົນຜິດກັນຈົນເທົ່າຄຸມື້ນີ້ ເຮົາກໍເລີຍຫຼາບເລີຍ. ຄຸມື້ນີ້ເຮົາບໍ່ໄດ້ໄປຫຼິ້ນນຳໃຜໃດ ຢູ່ແຕ່ນຳຫຼານເຮົາ ແລ້ວກໍເອື້ອຍເຮົາ ຢູ່ກັບຄອບຄົວເຮົາ. ແມ່ນ. ບໍ່ໄດ້ຄ່ອຍໄປໃສ ແຕ່ລະມື້ກໍຢູ່ນຳກັນສາມສີ່ອ້າຍນ້ອງ ບໍ່ໄດ້ໄປຫຼິ້ນນຳໃຜ. ສະຫງົບດີເນາະ. ແມ່ນ. ຜິດກັນກໍຜິດກັນແຕ່ອ້າຍນ້ອງເຮົາ ແລ້ວກໍມັນກໍດີກັນຄືເກົ່າແມ່ນບໍ່? ແຕ່ວ່າຜິດກັບໝູ່ນີ້ ໂອ້ ເຈັບຫົວ ເວົ້າສຽດເວົ້າສີກັນຢູ່ບໍ່ເຊົາ ຄ້ານເຊາະສະໝອງເນາະ. ແມ່ນ. ຈົນວ່າຊິເຮົາໄປແຍ່ງແນວນັ້ນນີ້ ທັງທີ່ເຮົາໄປຫຼິ້ນນັ້ນແຫຼະ. ແມ່ນ. ຄຸມື້ນີ້ຄັນວ່າໝູ່ເຮົາແຕ່ລະຄົນໃຜເອົາຜົວແລ້ວເຮົາບໍ່ຫຼິ້ນນຳເລີຍໄດ໋. ບາງຄົນກໍເວົ້າໃສ່ເຮົາວ່າ ເອີ ອິດສາກູບໍ່ ກູໄດ້ຜົວຕົວເອງບໍ່ໄດ້ແລ້ວບໍ່ຫຼິ້ນນຳກູ. ໂອ້ ເນາະ ຈັກແມ່ນອີ່ຫຍັງເນາະ ຄົນເຮົານີ້ກໍຄວາມຄິດ ຈັກເອົາຫຍັງຄິດ ນັ້ນແຫຼະ ເຮົາກໍງຶດ. ຄົນໃກ້ເຮືອນນີ້ແຫຼະ ເພິ່ນອັນນັ້ນ ເພິ່ນເອົາຜົວ ແລ້ວເຮົາກໍບໍ່ໄດ້ຫຼິ້ນນຳ ແບບເຂົາສ້າງຄອບສ້າງຄົວແລ້ວນະ. ແລ້ວເຮົາກໍບໍ່ໄດ້ຄ່ອຍຢູ່ບ້ານ ເຮົາກໍໄປເຮັດວຽກ. ແລ້ວໄດ້ຍິນອັນໄປເວົ້ານຳໝູ່ເຮົາອີກຜູ້ໜຶ່ງວ່າ ເຮົານະອິດສາເພິ່ນນະໄດ້ຜົວວ່າຊັ້ນແຫຼະ ຕົວເອງບໍ່ໄດ້ ແລ້ວບໍ່ຫຼິ້ນນຳໝູ່. ຈົນເຮົາອົດຫົວຢູ່ ເຮົາແນມ ເຮົາເຫັນໜ້າມັນຄຸມື້ນີ້ເຮົາຍັງຢາກຫົວຢູ່. ແລ້ວກໍບໍ່ໄດ້ປາກນຳກັນເລີຍເດ້. ແມ່ນຊ່າງຄຶດເນາະ ຄົນນີ້ເນາະ ຫຼາຍຄົນຫຼາຍຄຶດເນາະ ຄືວ່ານັ້ນແຫຼະ. ໂອ້ຍ ໝູ່ໄດ້ຜົວໃຜຊິໄປອິດສາເນາະ. ກໍແຮ່ງດີໃຈນຳແຫຼະເນາະ. ແມ່ນ ບຸນໃຜບຸນມັນ. ແມ່ນ. ໄດ້ຜົວກໍບໍ່ແມ່ນວ່າຊິໄດ້ດີທຸກຄົນເນາະ ຄຸມື້ນີ້ນະ. ໄດ້ຜົວດີກໍດີໄປເນາະ. ແມ່ນ. ຄັນໄດ້ຜົວບໍ່ດີນີ້ກໍ ໂອ້ຍ ສ່ຳໄດ້ໄປສັງມາເຮືອນພຸ້ນແຫຼະ. ນີ້ແຫຼະ ເຮົາຈຶ່ງແບບວ່າ ຢາກເລືອກເບິ່ງດີໆກ່ອນ ບໍ່ແມ່ນວ່າຕົວເອງຫັ້ນງາມເລືອກໄດ້ໃດ ແຕ່ວ່າຊິອັນຢູ່ນຳກັນມັນກໍຕ້ອງເບິ່ງກັນໄປດີໆ. ເຮົາບໍ່ຢາກເສຍໃຈເນາະ. ແມ່ນ ເຮົາ ອີກຢ່າງໜຶ່ງເຮົາບໍ່ຢາກເປັນແມ່ຮ້າງນາງໝ້າຍນະ. ຄືເລືອກແລ້ວ ແລ້ວກໍຢາກເລືອກເລີຍສຳລັບເຈົ້ານີ້ເນາະ. ແມ່ນ ເຮົາກໍຮູ້ວ່າມັນອັນເປັນໄປຍາກ ແບບວ່າ ຄັນເຂົາບໍ່ແມ່ນຄູ່ເຮົາ ເຮົາກໍໄດ້ເລີກໄດ້ລາ ແຕ່ວ່າເຮົາກໍຢາກແບບວ່າ ຢູ່ນຳກັນແລ້ວສະບາຍໃຈ. ຄືມີຜູ້ໜຶ່ງຜິດກັນຢູ່ທຸກມື້ ທຸກມື້ຜູ້ນັ້ນນະ ເຮົາກໍພະຍາຍາມຢື້ກັບລາວໄວ້ ຕັ້ງບໍ່ຢາກເລີກກັນຫັ້ນນະ. ຄັນລາວຄຽດເຮົາ ເຮົາກໍງໍ້ລາວ ແບບຈົນມັນຢື້ບໍ່ໄຫວເດ້ຫັ້ນນະ ເຮົາຄິດວ່າ ຊິເອົາກັນໄປໄດ້ບໍ່ ຈົນມັນຮອດຈຸດອີ່ມຕົວນະເນາະ. ແມ່ນ ຂະໜາດວ່າລົມ ເຮົາລົມກັບລາວດົນໄດ໋ ອ້າຍນັ້ນນະ. ເພາະວ່າເປີດໃຈມານີ້ກໍຊິຮອດຕິເນາະ 2 ເດືອນ. ເອີ ປະມານນັ້ນແຫຼະ ຢາກເຂົ້າແລ້ວ. ເຮົາຫາກໍເລີກກັບລາວນີ້ແຫຼະ. ເລີກກັບລາວປະມານໄດ້ສອງສາມທິດນີ້ຕິເບາະ 2 ທິດນີ້ຕິເບາະ. ຜິດກັນຢູ່ທຸກມື້ ເຮົາຄິດ ໂອ້ຍ ຊິເອົາກັນໄປໄດ້ແນວໃດເດ້ ຄັນເອົາກັນເປັນຜົວເປັນເມຍບໍ່ຂ້າກັນຕາຍ. ນີ້ຄັນຍັງບໍ່ໄດ້ເອົາກັນເດ້ນີ້ເນາະ. ແມ່ນ ຜິດກັນແບບມາຍົກມາແຍກເລື່ອງເລັກໆນ້ອຍໆຫັ້ນນະ ເຮົາລະ ໂອ້ຍ ຊິເປັນຕາເອົາມາເປັນຜົວຢູ່ບໍ່ ແຕ່ວ່າລາວຫັ້ນ ແນວອື່ນຫັ້ນດີເບິດທຸກຢ່າງ ແຕ່ເສຍຢ່າງດຽວລາວມັກຜິດກັນຫັ້ນນະ ຫຼືມັນເປັນນຳເຮົາບໍ່ ເຮົາກໍບໍ່ເຂົ້າໃຈ ແຕ່ວ່າເຮົາຫັ້ນ ເວລາໄປຫັ້ນໄປນີ້ ເຮົາບອກລາວຈັກທີໄດ໋. ແຕ່ກໍຍັງຜິດກັນຄືເກົ່າ. ບໍ່ແມ່ນວ່າຜິດກັນເລື່ອງເງິນເລື່ອງຄຳກັນເນາະ. ບໍ່. ແບບມັນຢາກຜິດແລ້ວຜິດຂຶ້ນມາເລີຍໂລດ. ລາວຫາກມີແນວເວົ້າ. ເວົ້າມາຍອກມາແຍກ ເຮົາພັດ ຈັກເຮົາເປັນຄົນແນວໃດ ເຮົາບໍ່ມັກແນວນັ້ນ. ຖຽງກັນວ່າໄດ້ເນາະ. ເຮົາລະວ່າ ໂອ້ຍ ເວົ້າໄປລະ ລຳເວົ້າລຳໄປລຳມາ. ຜິດກັນເລື້ອຍກໍສໍ້ສະໝອງໄດ້ເນາະ. ຜິດກັນເລື່ອງມາຍອກມາແຍກເລີຍ. ຜິດກັນແນວບໍ່ເປັນຕາຜິດ. ສໍ້ສະໝອງເຖົ້າໄວ ຊີຣຽສແລ້ວບາດ. ຄັນຢູ່ນຳກັນ ເຮົາວ່າເຮົາຊິບໍ່ໄດ້ກິນເຂົ້າກັບນ້ຳຕາທຸກມື້ບໍ່ ບັດໄດ້ລູກໄດ້ເຕົ້າມາ ມັນແຮ່ງຂີ້ຮ້າຍບາດນີ້ ສົມມຸດວ່າເນາະ ເພິ່ນແຮ່ງຊິ ຈີ້ມເຮົາຢູ່ຊັ້ນແຫຼະ. ເຮົາກໍຕັດບັນຫາ ເຮົາ ເລີກ ຕ່າງຄົນຕ່າງໄປ ຊັ້ນວ່າຊີ້ແຫຼະ. ເຮົາ ຄັນອ້າຍເປັນແນວນີ້ ເຮົາເປີດໃຈໃໝ່ເດີ ເຮົາກໍບອກລາວຕາມ ບອກຮຽບຮ້ອຍ ຄືຕອນນີ້ເຈົ້າໂສດ 100% ເນາະ. ໂດຍ. ເຮົາກໍບອກລາວວ່າ ເປັນແນວນີ້ເປີດໃຈໃໝ່ເດີ ລາວວ່າ ເປີດໂລດ ລາວກໍຊີ້ແຫຼະ. ຢ້ານ ເຮົາຄິດວ່າລາວຕ້ອງເຫັນຄລິບຢູ່ແລ້ວ ຖ້າເຮົາເປີດໃຈໃໝ່ ເຮົາກໍບອກຕາມຕົງນັ້ນແຫຼະເນາະ. ແມ່ນ. ບໍ່ແມ່ນແບບວ່າຜິດເປີດອັນໃຈມາ ເຂົາຊິມາຜິດຖຽງກັນໃນຊ່ອງເຂົາອີກ ມັນຕາຍອີກແຫຼະ. ເຮົາບອກລາວຕາມຕົງວ່າ ຄັນອ້າຍເປັນແນວນີ້ ເຮົາຊິເປີດໃຈໃໝ່ເດີ ບອກລາວຊີ້. ບອກລະອຽດຮຽບຮ້ອຍເນາະ. ແມ່ນ. ຈະໄດ້ວ່າເຂົາມາຄອມເມັນ ເມຍຂ້ອຍ ຜູ້ສາວຂ້ອຍ ຢູ່ນະ ຖຽງກັນ ເລີກກັນຍັງຊັ້ນຊິເອົາອີກແລ້ວເນາະເຮົາ. ແຕ່ວ່າຕອນຫັ້ນຂາດກັນແລ້ວອີ່ຫຼີ ບໍ່ໄດ້ຕິດຕໍ່ ບໍ່ໄດ້ລົມ ບໍ່ໄດ້ອີ່ຫຍັງ. ລາວບອກເຮົາໃຫ້ເຮົາບລັອກລາວ ເຮົາກໍເລີຍບລັອກ. ຄຳລາວບອກດອກ ເຮົາເປັນຄົນອັນນີ້ໄດ້ ບອກແນວໃດເຮັດແນວນັ້ນ. ແຕ່ວ່າຊັ້ນໆ ເຈົ້າກໍບລັອກອ້າຍຊະ ລາວຊີ້ແຫຼະ ເຮົາກໍເລີຍບລັອກ. ຫາກເຈົ້າກໍຍັງແບບບໍ່ທັນໄດ້ຢາກເລີກປານໃດບໍ່ ຫຼືວ່າຈັ່ງໃດ? ຄວາມຈິງເຮົາບໍ່ໄດ້ຢາກເລີກກັບລາວເລີຍ ເຮົາເວົ້າແທ້ ມື້ນີ້ຍັງຄິດຮອດຢູ່ເດ້ ບໍ່ແມ່ນວ່າບໍ່ຄິດຮອດ. ເພາະວ່າອັນຕັ້ງແຕ່ລົມກັນມາຫັ້ນນະ ເລື່ອງອື່ນຫັ້ນເຂົ້າໃຈກັນເບິດທຸກສິ່ງທຸກຢ່າງ ແຕ່ມັນມາຜິດກັນເລື່ອງເວົ້າຫຍອກມານີ້. ມັນກໍມີຄົນລົມກັນດົນເນາະ ກໍດົນເຕີບ ເກືອບຊິເຂົ້າ 2 ເດືອນ. ມັນກໍຕ້ອງມີຄວາມຜູກພັນຫຍັງ ໂທຫາກັນທຸກມື້ ລົມກັນທຸກມື້. ເຮົາກໍຍັງຄິດຮອດລາວຢູ່ເດ້ ຄຸມື້ນີ້ ເທື່ອແຫຼະ ມັນເປັນໄປແລ້ວເນາະ. ມັນຄືຊິເຂົ້າກັນບໍ່ໄດ້ແລ້ວ. ເຮົາຖາມລາວວ່າລາວບໍ່ມັກຫຍັງ ບໍ່ແມ່ນເຮົາປ່ຽນບໍ່ໄດ້ໃດ ເຮົາປ່ຽນໄດ້. ເຈົ້າກໍພະຍາຍາມຍົວະ ພະຍາຍາມງໍ້ຢູ່ແຕ່ລະຄັ້ງອະຕິ. ແມ່ນ ບາງເທື່ອຫັ້ນນະ ເຮົາພະຍາຍາມງຽບໆ ງຽບໄປເລີຍຫັ້ນນະ ແຕ່ເຮົາເຮັດບໍ່ໄດ້ ໃຈເຮົາກໍແຊດຫາລາວຄືເກົ່າ. ທີ່ວ່າມັກກໍແມ່ນວ່າເຮົາລົມກັນດົນເດ້ ບໍ່ແມ່ນວ່າແມ່ນລົມກັນນຳມື້ສອງມື້ ຄັນຊັ້ນນະ ເຮົາບໍ່ໄດ້ຄິດອີ່ຫຍັງດອກ. ອັນນີ້ລົມກັນເກືອບເຂົ້າ 2 ເດືອນ ກໍມີສາຍສຳພັນແລ້ວເນາະ. ແມ່ນ ແລ້ວອີກຢ່າງໂທລົມກັນທຸກມື້ ແຕ່ຢູ່ດີໆ ອັນມັນແບບບໍ່ເຂົ້າກັນບໍ່ໄດ້. ສະຫຼຸບແລ້ວເຈົ້າຕອນນີ້ຢູ່ໃນຊ່ວງອົກຫັກເນາະ. ກໍຢາກອົກຫັກໜ້ອຍໜຶ່ງ ແຕ່ກໍເລີ່ມເຮັດໃຈໄດ້ແລ້ວແຫຼະ. ກໍເລີຍມາເປີດໃຈ. FC ເຂົ້າມາຢຽວຢາຫົວໃຈຂອງສາວມີນາເພິ່ນນີ້ເດີທຸກຄົນເອີຍ. ກໍບໍ່ເຖິງຂັ້ນວ່າຊິເອົາເຮັດລູກເຮັດເມຍ ກະອັນຄຸຍກັນລົມກັນກໍໄດ້ເນາະ. ແມ່ນ ຄົບກັນເບິ່ງກ່ອນ. ໂດຍ ຄັນກະຊິເອົາເຮັດລູກເຮັດເມຍແລ້ວກໍຈັ່ງວ່າກັນເນາະ. ແມ່ນ ທາງສາວມີນາເພິ່ນນີ້ຢາກສ້າງຄອບຄົວອີ່ຫຼີ. ໂດຍ ເພາະວ່າອາຍຸເພິ່ນກໍຫຼາຍແດ່ແລ້ວຫັ້ນນະ 21 ປີ. ຄັນເພື່ອຊິໄດ້ລູກອີກເນາະ ສົມມຸດເພື່ອລູກເຮົາໄດ້ລູກໄດ້ຜົວນີ້ ເຈົ້າກໍ 40 ປາຍ ຢາກ 50 ແລ້ວເດ້ບາດ. ແມ່ນ ເນາະ. ຄົນຄູ່ມື້ນີ້ບໍ່ໄດ້ຍືນປານໃດແລ້ວ ເວົ້າສະທຸໃຈມາໄປເວນເນາະ. ເດັກນ້ອຍໆກໍເສຍແລ້ວ. ເວົ້າທາງຕາບໍ່ເຫັນນະ. 55 ຫຼື 60 ນີ້ ວ່າຢາກຍືນເລີຍເດ້. ເລີ່ມຢາກໄປແລ້ວເດ້ ເລີ່ມຢາກໄປແລ້ວ ສາວມີນາ. ກໍອີ່ຫຼີ ບໍ່ແມ່ນວ່າຕັ້ງເວົ້າເນາະ ຄົນຄູ່ມື້ນີ້ກໍບໍ່ໄດ້ຍືນປານໃດ. ສ່ຳເຮົານີ້ກໍພໍດີແລ້ວ ເພື່ອສ້າງຄອບສ້າງຄົວ. ຈັກໜ້ອຍວ່າ 35 ໄດ້ລູກບໍ່ໄດ້ແລ້ວບາດ. ແມ່ນ ມີລູກຍາກ. ມີລູກຍາກ. ເລີ່ມ 30 ຂຶ້ນໄປແລ້ວ ເລີ່ມມີລູກຍາກ. ຕອນຂ້ອຍອັນໄດ້ລູກຫຼ້າຂ້ອຍນະ ອາຍຸຂ້ອຍພໍດີ 35 ຕໍ່ 36 ໄປນີ້ແພດເພິ່ນບອກວ່າ ໂອ້ຍ ພວກເຈົ້າໃຫ້ໄດ້ລູກເຮັດຫຍັງ ເພິ່ນວ່າປະມານນີ້ເດ້. ມັນສ່ຽງ ມັນຫຍັງ ເພິ່ນວ່າປະມານນີ້. ທ່ານໄດ້ຍິນເຂົາເຈົ້າເວົ້າຢູ່. ເລີ່ມ 30 ຂຶ້ນໄປແລ້ວມັນເອົາລູກຍາກ. ມັນຢູ່ໃນເກນອັນຕະລາຍເດ້ ເພິ່ນບໍ່ຢາກໃຫ້ເອົາ. ອັນນີ້ກໍພໍດີແຫຼະ ພໍດີງາມ ພໍດີສ້າງຄອບຄົວ. ເບິ່ງເອົາ ລົມເອົາເນາະ. ໂດຍ ກໍໂອເຄ. ແຕ່ຂໍຢ່າງດຽວ ລົມແລ້ວຢ່າຫາຍໄປ ແບບລົມແລ້ວຫາຍໄປ ລົມແລ້ວຫາຍໄປ ຈັກມັນເປັນອີ່ຫຍັງ ເຮົາກໍບໍ່ຮູ້. ເຮົາຍັງງົງ. ບໍ່ຢາກໃຫ້ເກີດແບບເກົ່າເນາະ. ແມ່ນ. ຄັນຊິໄປອີ່ຫຼີກໍໃຫ້ບອກ ບໍ່? ໃຫ້ບອກວ່າ ຂ້ອຍບໍ່ມັກອັນນັ້ນອັນນີ້ເດີ. ຂ້ອຍຮັບບໍ່ໄດ້. ບໍ່ແມ່ນວ່າຢູ່ດີໆ ແລ້ວກໍລົມກັນແລ້ວຫາຍໄປແບບນີ້ຫັ້ນ. ຄືແບບເຮົາລົມ ເຮົາກໍຕັ້ງໃຈລົມແມ່ນບໍ່? ຫາຍໄປ ເຮົາກໍຢາກຮູ້ວ່າເຮົາເຮັດອີ່ຫຍັງຜິດ. ມາຫຼອກໃຫ້ມັກແລ້ວບັດຫາຍໄປ. ແລ້ວເຮົານີ້ນະ ເຮົາແຮ່ງເປັນຄົນຄິດຫຼາຍ ເຮົາກໍຄິດຢູ່ ເຮັດອີ່ຫຍັງຜິດເນາະ ເຂົາຄືບໍ່ບອກ. ຄັນບອກເຮົາຊິບໍ່ຄິດຫຍັງເລີຍ ເຮົາຜິດຕົວນັ້ນຕົວນີ້ ແລ້ວກໍແລ້ວເນາະ. ແມ່ນ. ບໍ່ແມ່ນວ່າຜິດຕົວນັ້ນບໍ່ຖືກໃຈແລ້ວແບບບໍ່ບອກບໍ່ກ່າວແລ້ວຫາຍໄປເລີຍຫັ້ນນະ. ອັນນີ້ຕັ້ງຄຳຖາມ ຖາມຕົວເອງຢູ່ແລ້ວເນາະ. ເຮົາແບບເຮົາຢາກຮູ້ວ່າເຮົາເຮັດອີ່ຫຍັງຜິດແບບນີ້. ມີທາງເຈົ້າຜູ້ໜຶ່ງ ແລ້ວກໍທາງອັນຊ່ອງເອື້ອຍບຸນປ່ຽງຜູ້ໜຶ່ງ. ສາວມີນາປະກາດຕາມຫາເດີ FC ສອງຄົນນີ້ນະ ຖືກ FC ທ່ານໃດກະ ຜູ້ໃດເຫັນຄລິບແລ້ວມານັ້ນມາແຊັດຫາເຮົາໄດ້ເດີ. ແຕ່ວ່າອ້າຍຜູ້ທາງຊ່ອງເອື້ອຍບຸນປ່ຽງນະ ເຮົາຍັງໂທຫາລາວໄດ້ຢູ່ ແຕ່ວ່າລາວບໍ່ໄດ້ຕອບ ບໍ່ໄດ້ຮັບ. ໂອ້ຍ ງົງວ່າໂທລະສັບລາວເສຍບໍ່ ຫຼື ຫຼືວ່າເປັນອີ່ຫຍັງ ແຕ່ວ່າລົມນຳລາວ ລາວອັນເວົ້າດີ ແບບນິໄສຜູ້ໃຫຍ່ຄືກັນກັບຄົນເຈົ້າເລີຍ. ສອງຄົນອັນນີ້ນິໄສຄືກັນ ແລ້ວກໍຫາຍໄປຄືກັນອີກ ຂ້ອຍເລີຍຍັງງົງຢູ່. ໂດຍ. ນິໄສກໍຄ້າຍໆ ຄັນ ເຫັນສາວມີນາເພິ່ນອອກຄລິບແລ້ວກໍມາຕອບໃຫ້ເພິ່ນແດ່ເດີເນາະ. ໂດຍ ເພິ່ນກໍຍັງຄິດຮອດ ຍັງຢາກຖາມຢູ່ເນາະ. ແມ່ນ ຢາກຮູ້ຫັ້ນນະວ່າ ຄັນຊິໄປອີ່ຫຼີກໍບໍ່ຫ້າມເນາະ ຢາກຖາມຊະກ່ອນ. ຢາກຮູ້ຊື່ໆ ບໍ່ຕ້ອງກັບມາລົມກັນກໍໄດ້ ຢາກຮູ້ວ່າເຮົາເຮັດອີ່ຫຍັງຜິດ. ເພາະວ່າເຮົາເປີດໃຈໃໝ່ ເຮົາກໍຢາກລົມຄົນໃໝ່ຊະ. ຢາກເອົາບ່ອນນັ້ນມາເປັນບົດຮຽນເນາະ. ແມ່ນ. ຢາກເອົາບ່ອນເຮົາບໍ່ເຕີມເຕັມນັ້ນນະ ມາເປັນບົດຮຽນໃນຄັ້ງນີ້. ໂດຍ. ແຄ່ແບບຢາກໃຫ້ເຂົາທັກມາບອກຊື່ໆນະວ່າ ເຂົາສົງໄສວ່າມັນເປັນອີ່ຫຍັງ ເພາະວ່າເຂົາຫາຍໄປແບບບໍ່ບອກບໍ່ກ່າວເລີຍນະ. ຂ້ອຍບໍ່ມັກເຈົ້າຈ່ອຍໂພດເດີ ຊິກໍຢາກໃຫ້ບອກເນາະ. ຂ້ອຍມັກໜ້າເຈົ້າແນວນັ້ນ ຂ້ອຍບໍ່ມັກໜ້າເຈົ້າ. ຂ້ອຍບໍ່ມັກນິໄສເຈົ້າເລີຍ ອີ່ຫຍັງຊັ້ນຊີ້ ມັນຈ່ອຍໂພດບໍ່ ຫຼືວ່າເວົ້າບໍ່ມ່ວນ ເວົ້າບໍ່ດີບໍ່ ອີ່ຫຍັງແບບນີ້ຫັ້ນນະ ເຮົາກໍຢາກ ຂ້ອຍຕິເຈົ້າ ເຈົ້າເວົ້າກະເດິກກະເດັກ ຊິກໍຢາກໃຫ້ເວົ້າເນາະ. ແມ່ນ ຢາກໃຫ້ມາບອກຊື່ ໆ ຈັ່ງຊິໄດ້ເອົາໄປປັບປຸງ. ໂດຍ ຈະໄດ້ໄປປັບປຸງກັບລົມກັບຄົນໃໝ່ວ່າ ອັນນີ້ຄົນສ່ວນໃຫຍ່ເຂົາບໍ່ມັກ. ກໍໂອເຄຊະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ເດ້ ສາວມີນາ. ໂດຍ. ໂດຍ ໄວ້ພໍ້ກັນໃໝ່ມື້ໜ້າເນາະ. ໂດຍ ໂດຍ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ສະບາຍດີ. ໂດຍ.